ກໍລະນີທີ່ເວລາເຮົາສະແກນ ແລ້ວເຮົາພົກເຈ້ຍໝາຍຄຳຕອບທີ່ມີລະຫັດເລກໂຕະຊ້ຳກັນ ຫຼືຢູ່ບົນຄຳອະທິບາຍນີ້ຂຽນໃສ່ວ່າ duplicate with student ID ສະແດງວ່າ ລະຫັດເລກໂຕະໂຕນີ້ເນາະ ເຄີຍໄດ້ສະແກນເຂົ້າມາແລ້ວ ຢູ່ຫ້ອງເບີ 1 ຫັ້ນເນາະ ເຄີຍສະແກນເຂົ້າມາແລ້ວ ແລ້ວມີເລກໂຕະຕຳກັນ. ກໍລະນີນີ້ໃຫ້ເຮົາ ອັນໜຶ່ງກໍຄືລຶບໂຕທີ່ກຳລັງສະແກນເຂົ້າໄປນີ້ ກໍຄືລຶບອອກທັງໝົດເນາະ ສະແດງວ່າມັນເຄີຍມີໄປແລ້ວ. ແຕ່ກໍລະນີທີ່ເຮົາຢາກລຶບອອກຈາກຖານຂໍ້ມູນ ເຮົາກໍມີວິທີການເຮັດໄດ້ຫຼາຍຮູບແບບ ຄືໜຶ່ງ ລຶບອອກຈາກໂຕໂປຣແກຣມເລີຍ ໂຕສູນສອບເສັງ ຄືໂຕນີ້ເນາະ ສາມາດລຶບໂຕຂໍ້ມູນທີ່ເຮົາກຳລັງເຮັດວຽກຢູ່ນີ້ເນາະ ທີ່ເຮົາກຳລັງສະແກນຢູ່ນີ້ ລຶບອອກທັງໝົດເລີຍ. ແຕ່ວ່າມັນຈະມີຜົນກະທົບ ກໍຄືວິຊາທີ່ວ່າເຮົາສະແກນເຂົ້າມາກ່ອນໜ້ານີ້ກໍຖືກລຶບໄປໝົດເນາະ ຄືວ່າໂຕນັ້ນມັນເປັນສິ່ງທີ່ເຮົາບໍ່ຕ້ອງການປານໃດ. ກໍລະນີເຮົາຈະລຶບເອົາແຕ່ສະເພາະບາງວິຊາ ເຮົາກໍຕ້ອງໄດ້ໄປລຶບຢູ່ຖານຂໍ້ມູນພຸ້ນເນາະ ວິທີການລຶບ. ອັນນີ້ເຮົາລອງເຂົ້າໄປເບິ່ງຢູ່ຖານຂໍ້ມູນເບິ່ງ ຂໍ້ມູນ SQL ເນາະ ວ່າມີ ສະແກນເລກໂຕະໂຕນີ້ເຄີຍເຂົ້າໄປແລ້ວບໍ່ ປ່ຽນເຂົ້າພາສເວີດຂອງໄທລາວ. ຕໍ່ມາເຮົາກໍມາເຂົ້າເບິ່ງຢູ່ database ເບິ່ງຢູ່ຖານຂໍ້ມູນ DGE 2025 ມາເບິ່ງຢູ່ຂໍ້ມູນຢູ່ table ນີ້ເນາະ. ຈາກນັ້ນກໍເຂົ້າໄປເບິ່ງຢູ່ scan control detail ນີ້ ລອງຄລິກເມົາສ໌ເບື້ອງຂວາ ເລືອກເມນູຕົວທີສາມ select top 1000 rows ໝາຍຄວາມເລືອກເອົາ 1000 record ທຳອິດ ໃຫ້ເຮົາເລື່ອນລົງມາເບິ່ງ ສະແດງວ່າຂໍ້ມູນທີ່ວ່າເຮົາສະແກນເຂົ້າມາ ມັນຈະມາສະແດງຢູ່ນີ້ທັງໝົດເລີຍເນາະ ໃນມີ 1000 record. ປັດຈຸບັນນີ້ເຮົາເຫັນວ່າມີ ລະຫັດວິຊາ 412 ນີ້ ກໍຄືກຸ່ມວິຊາວິທະຍາສາດສັງຄົມ ຫົວບົດ B ນີ້ ສະແກນເຂົ້າມາແລ້ວ ແຕ່ວ່າຂະບວນການນີ້ກໍຄືຍັງບໍ່ທັນສຳເລັດເນາະ ມັນເປັນ status ມັນເປັນ no ເປັນຕົວ N ຖືວ່າຍັງບໍ່ທັນສຳເລັດ ແຕ່ວ່າເຄີຍສະແກນເຂົ້າມາແລ້ວ. ສະນັ້ນ ຕົວນີ້ແຫຼະທີ່ມັນສະແດງ ເວລາເຮົາສະແກນເຂົ້າມາຕື່ມອີກ ມັນຈະມາຊ້ຳກັນກັບໂຕທີ່ຢູ່ໃນຖານຂໍ້ມູນນີ້ເນາະ. ສະນັ້ນ ຄັນເຮົາຢາກລຶບຕົວນີ້ອອກ ເຮົາຈະເຮັດແນວໃດເນາະ? ວິທີການກໍຄືເຮົາຕ້ອງດຶງເອົາຂໍ້ມູນຢູ່ໃນ ກ້ອນຕາລາງຕົວນີ້ scan control detail ນີ້ມາ ແລະ ເຮົາເລືອກເອົາສະເພາະ ໂຕທີ່ປະມວນຜົນແລ້ວບໍ່ຜ່ານນີ້ ຄືໂຕ process status ຕົວ N ນີ້ເນາະ. ວິທີການໜຶ່ງຄືເຮົາ ເລືອກຕາຕະລາງແລ້ວເຮົາ copy ໄວ້ເນາະ. ອັນນີ້ເຮົາຢາກໃຊ້ເມນູດຶງເອົາມາ ກໍຄື select ດາວ ດາວນີ້ໝາຍເຖິງ select ເອົາທັງໝົດເນາະ from table ຕົວນີ້ເນາະ. ບາງຄອມພິວເຕີອາດຈະຂຽນແຕ່ສະເພາະ TBL scan control detail ກໍສາມາດໃຊ້ງານໄດ້ ແຕ່ບາງເຄື່ອງຈຳເປັນຈະຕ້ອງໄດ້ທາສີອອກມາທັງໝົດ. ອະທິບາຍສູດນີ້ ຕົວນີ້ໜ້ອຍໜຶ່ງເນາະ ກໍຄື select ແມ່ນເລືອກ ກະດາວນີ້ເລືອກທັງໝົດ ຈາກໃສ? ຈາກຖານຂໍ້ມູນ DGE 2025 ຢູ່ຕາຕະລາງ scan control detail. ອັນຄຳສັ່ງຕົວຕໍ່ໄປແມ່ນ where where ນີ້ໝາຍເຖິງວ່າ ໃນຂະນະທີ່ເຮົາຢາກເອົາ process status ນີ້ເນາະ ຄລິກ row ອອກມາແລ້ວໜ້ອຍໜຶ່ງ ມັນຈະມີມາໃຫ້ເລືອກ process status ນີ້ເທົ່າກັບ ແລ້ວກະຢູ່ໃນວົງຢືມເນາະ ເທົ່າກັບຕົວ N ເລືອກເອົາຂໍ້ມູນທັງໝົດຈາກຕາຕະລາງຖານຂໍ້ມູນຕົວນີ້ ໃນຂະນະທີ່ column process status ນີ້ເທົ່າກັບ N. ເຮົາທາສີກວມເອົາໂຄດຕົວນີ້ ແລ້ວລອງ validate ເບິ່ງກ່ອນເນາະ ວ່າມັນຜ່ານບໍ່ ສະແດງວ່າ command ນີ້ສາມາດສັ່ງໄດ້. ສະນັ້ນເຮົາຢາກໃຫ້ມັນເລີ່ມເຮັດວຽກ ກໍຕ້ອງ execute ມັນ ມັນຈະເລືອກເອົາໃຫ້ສະເພາະຕົວ N ໝາຍຄວາມມັນຈະເລືອກເອົາ ທັງໝົດຈາກຕາຕະລາງນີ້ ສະເພາະຕົວໃດທີ່ເປັນ process status ເປັນຕົວ N ແລ້ວມັນເອົາມາທັງໝົດ ຈະບໍ່ໄດ້ບອກວ່າເປັນຫົວບົດ A ຫຼືຫົວບົດ B. ສິ່ງທີ່ເຮົາຢາກຕ້ອງການລຶບ ຖ້າເຮົາຢາກລຶບ ເຮົາກໍມີແຕ່ກັອບປີ້ເອົາສູດຕົວນີ້ລົງມາ ວິທີງ່າຍໆ. ຫຼັງຈາກນັ້ນເຮົາກໍລຶບຄຳສັ່ງ select ນີ້ເປັນ delete ໝາຍຄວາມວ່າມັນຈະລຶບຂໍ້ມູນຈາກຕາຕະລາງ ແລ້ວກະ table ຂອງຕົວນີ້ທີ່ມີ process ເປັນ N. ທາສີກວມເອົາແລ້ວທົດລອງເບິ່ງ ຖືວ່າຄຳສັ່ງນີ້ສາມາດໃຊ້ໄດ້ຜົນ. ຢາກໃຫ້ເຮົາເອົາຕົວເກົ່າທີ່ເຮົາເລືອກຫັ້ນຄືນມາ ກໍລອງ execute ເບິ່ງ. ບາດນີ້ເຮົາຢາກລຶບ ກໍມີແຕ່ວ່າຄຳສັ່ງເຮົາໃຊ້ງານໄດ້ ກໍມີທາສີກວມເອົາ ແລ້ວກົດ execute. ຖືວ່າມີ 15 ແຖວທີ່ຖືກຄຳສັ່ງຕົວນີ້ລຶບໄປເນາະ. ບາດນີ້ເຮົາລອງ select ເບິ່ງ ຕົວ N ມັນຊິມີບໍ່? ສະແດງວ່າໃນ table ເຮົາບໍ່ມີ. ແຕ່ເຮົາລອງ select ເອົາທັງໝົດຢູ່ໃນຕາຕະລາງ scan control detail ດູ ມັນກໍຍັງມີບໍ່? ລອງ select ເອົາ ສະແດງວ່າມີຕົວໜຶ່ງທີ່ສະແກນຜ່ານມາຢູ່ເນາະ ມີຕົວດຽວນີ້ຜ່ານ. ນີ້ຄືວິທີການລຶບ ເລືອກສະເພາະ process status ທີ່ເປັນຕົວ N. ຂໍຂອບໃຈ.